ຊີ້ນໝູ. ໄປຊິໂນມາແລ້ວບໍ່ດຽວນີ້? ໂອ້ ຊິໂນມາແລ້ວ. ແຕ່ພໍຂ້ອຍເຫັນເຈົ້າລັອກເຮືອນແຕ່ເຊົ້ານັ້ນວ່າເຈົ້າອັນໄປໃສ ມັນໄປຊິໂນນີ້ເນາະ. ບໍ່ຈ່ອຍເຫັນເຮົາລັອກເຮືອນນີ້ກໍວ່າເມືອບ້ານ ບໍ່ຈ່ອຍນີ້. ລາວໃຫ້ເວົ້າອັນນັ້ນບໍ່ ບໍ່ຈ່ອຍ? ເວົ້າຈັ່ງຊັ້ນແຫຼະ ຂ້ອຍຄິດວ່າເມືອບ້ານນະເນາະ ເຫັນລັອກປະຕູໃສ່ລັອກຂ້າງນອກ. ແມ່ນບໍ່? ຖ້າແມ່ນວ່າເມືອບ້ານກໍບອກອ້າຍແຕ່ມື້ວານນີ້ພຸ້ນ. ຈັກແລ້ວ ລາງເທື່ອມີສະໃພ້ກໍມີເນາະ. ແຕ່ວ່າ ເຊີໄພແນວໃດເມືອເນາະ? ຊິໄປເຊີໄພແນວໃດ? ເຊີໄພແບບບໍ່ບອກໃຜຫັ້ນນະ. ບໍ່ ຂ້ອຍ ກະທັນຫັນ ຂ້ອຍອັນນີ້ຖາມກໍຖາມໃຫ້ FC ຟັງ ຂ້ອຍນະຮູ້ແລ້ວ ຂ້ອຍນະວ່ານ້ອງແຕໄປເຊໂນ. ນ້ອງແຕໄປເຊໂນ. ຂ້ອຍຖາມ ແຊັດຖາມແຕ່ເຊົ້ານີ້ພຸ້ນ. ຖ້າພໍ່ແພດ ຖ້າພໍ່ແພດ ຂ້ອຍນະ ຖ້າໄດ້ເຂົ້າມາ ເພາະວ່າມາຮອດຢູ່ຫັ້ນເມື່ອກີ້ນີ້ ອ້າຍກໍແວ່ເຮືອນໃນບ້ານເລີຍ ກໍເລີຍບໍ່ໄດ້ເຂົ້າມາ. ຄວາມຂ້ອຍໂຫດນະ. ກໍໄດ້ເນາະ. ແລ້ວແຕ່ ຮະ ແລ້ວ ບອກວ່າຊິໄປຕັ້ງຢູ່ນອກພຸ້ນກໍໄດ້ເລີຍ. ເປັນແນວໃດ? ຕັ້ງຢູ່ໃສກໍໄດ້ ຄົນມີໄມ. ຄົນເຮັດໄປທົ່ວທີ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ພີ່ນ້ອງ ເປີດພາບຂຶ້ນກັນເນາະ ຢູ່ເຮືອນນ້ອງກະແຕຕອນນີ້. ຫຼັງຈາກທີ່ເລື່ອງມັນວຸ້ນໆ ເລື່ອງມັນຈົບໄປ ເຮົາກໍວ່າຊິບໍ່ໄປຟັງນຳແລ້ວ ແລ້ວບັດໄປນັ່ງຟັງນຳກັນ ບາດນີ້ໄປນັ່ງຟັງເລີຍ. ຮູ້ເຫດຜົນທຸກອັນທຸກຢ່າງເນາະ ເລື່ອງເຮົາກໍຈົບແລ້ວເດີພີ່ນ້ອງເດີ. ເຮົາຂໍສັນຍາ ເຮົາຊິບໍ່ຖ່າຍນ້ອງໂອອີກ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ເຮົາກໍບໍ່ຢາກໃຫ້ເຮັດໃຫ້ນ້ອງເພິ່ນລຳບາກໃຈເນາະ ມີແຕ່ວ່າເຮົາຊິບໍ່ຖ່າຍເພິ່ນຕາມທີ່ເວົ້າ ແລ້ວເຮົາກໍໄດ້ຮູ້ເຫດຜົນລາຍລະອຽດແລ້ວເນາະ. ແຕ່ວ່າມື້ໃດມື້ໜຶ່ງ ບ່າວໂອມານອນເຮືອນນ້ອງແຕ ເຮົາກໍຊິບອກນ້ອງເພິ່ນອອກໄປກ່ອນ ຈັ່ງຊິຖ່າຍບາດນີ້ຫັ້ນນະເນາະ. ຕອນນີ້ທາງນາຍບ້ານເພິ່ນກໍຢູ່ເຮືອນ ແຕ່ວ່າລອບນີ້ເຮົາຊິບໍ່ໄປຟັງນຳດອກ. ຖ່າຍແລ້ວຄລິບນາຍບ້ານກໍ ແຕ່ເຮົາບໍ່ໄດ້ລົງພີ່ນ້ອງເອີຍ ລົງບໍ່ໄດ້ ເພາະວ່າເລື່ອງມັນບໍ່ກ່ຽວກັບເຮົາ ໃຫ້ທາງຜູ້ມາເດີນເລື່ອງລົງຊະ ຢ່າງເຊັ່ນຕູ້ສິດນະເນາະ. ມັນຢູ່ໃນບໍ່ນ້ຳໜ້ອຍ. ແມ່ນ ຝົນຕົກໄຄຢູ່ດອກ. ຫຼາຍນີ້ບໍ່ເປັນຫຍັງ. ພໍ່ລູກແຝດເວົ້າດັງແທ້ນີ້ພີ່ນ້ອງ ເພິ່ນເປັນຫຍັງເນາະນີ້? ພໍ່ລູກແຝດຮ້າຍຂ້ອຍ. ພໍ່ລູກ ຮ້າຍເຈົ້າເລື່ອງໃດ? ອໍ ໂຕ ຂ້ອຍຢ້ານໄອ້ອັນ ປົ່ນປາເຈົ້າ. ຂັງປາຫຼາຍແທ້ນີ້ ໃສ່ກະລະມັງໄວ້ຢູ່ ສາມຊາມເລີຍ. ຂັງສາມກະຊາມ. ບໍ່ຈ່ອຍ ມີແຕ່ໃຫ້ຂາຍ. ພໍສົ່ງຕະຫຼາດແລ້ວບໍ່ປາເຈົ້ານະ? ໂດຍ ສະບາຍດີ. ເອີ ສະບາຍດີ ສະບາຍດີ. ປາເປັນຈັ່ງໃດຄືວ່າອັນ ໂອ້ ຕັ້ງທາງດຽວກັນ. ຮະ? ໂອ້ຍ ເອີ ມັນບໍ່ເຫັນ. ເບິ່ງພໍ່ແພດໂອນຊາບໍ່? ເບິ່ງພໍ່ແພດໂອນອູ້ພ້ອມ ເບິ່ງຕິດຂາສົ່ງນີ້. ໂອ້ ຕິດເສື້ອ ເມື່ອຍຕິດເສື້ອນີ້ຕິດຂາສົ່ງ. ຕ້ອງລຸ່ມກ້ວຍປາກັນ ຫ້ວຍ ເອົາເລື່ອງໃດ. ຮະ? ເອົາພີ່ ເອົາກ່ອນ ເອົາພີ່. ເປັນຈັ່ງໃດອັນ ປາຈັ່ງຍັງບໍ່ປ່ອຍອັນນີ້? ບໍ່ມີລົດແກ່ນ້ຳ. ເພິ່ນຍົກເລີກຊ້ຳໄປສັ່ງກະ ບໍ່ມີລົດແກ່ນ້ຳ. ແມ່ນ. ເອົາແລ້ວ ແລະ ຂໍ້ເສຍມັນ ຂ້ອຍຢາກໄດ້ລົດໄຖນະ ເຫັນບໍ່? ຮະ? ນ້ອງບອຍຢາກໄດ້ລົດໄຖ. ຄືໄດ້ລົດໄຖແລ້ວມີລົດແກ່ນ້ຳບໍ່? ແລ້ວເຈົ້າຊິໄປແກ່ນ້ຳໃສຊະນ້ອງບອຍບາດນີ້? ໄປຊື້ນຳເພິ່ນລະກະ ເຮັດຫຍັງ ໄດ້ຊີ້ນຫຍັງມາເຮັດກິນ ຊີ້ນງົວບໍ່? ຄັນເຮົາມີລົດກະ ອັນນີ້ເຮົາບໍ່ມີລົດ. ໂອ້ ບໍ່ໄດ້ແກ່ ເອົາທາງເຮັດເລີຍ. ບໍ່ໄດ້ແກ່ ບໍ່ມີຕອກບໍ່? ເພິ່ນເອົານ້ຳໜອງບໍ່ ຫຼືນ້ຳກອກ? ບໍ່ມີຕອກ ນ້ຳຟາງເຮັດເລີຍ. ນ້ຳໃດ ນ້ຳກອກເຮົານີ້ແຫຼະ. ກໍໄດ້ຊີ້ນໝູນີ້. ຊື້ ຊີ້ນໝູເດ້. ຊີ້ນງົວບໍ່ ຊີ້ນໝູ? ຊີ້ນໝູ. ໄປຊິໂນມາແລ້ວບໍ່ດຽວນີ້? ໂອ້ ຊິໂນມາແລ້ວ. ແຕ່ພໍ່ຂ້ອຍເຫັນເຈົ້າລັອກເຮືອນແຕ່ເຊົ້ານັ້ນວ່າເຈົ້າອັນໄປໃສ ມັນໄປຊິໂນນີ້ເນາະ. ບໍ່ຈ່ອຍເຫັນເຮົາລັອກເຮືອນນີ້ກໍວ່າເມືອບ້ານ ບໍ່ຈ່ອຍນີ້. ລາວໃຫ້ເວົ້າອັນນັ້ນບໍ່ ບໍ່ຈ່ອຍ? ເວົ້າຈັ່ງຊັ້ນແຫຼະ ຂ້ອຍຄິດວ່າເມືອບ້ານນະເນາະ ເຫັນລັອກປະຕູໃສ່ລັອກຂ້າງນອກ. ແມ່ນບໍ່? ຖ້າແມ່ນວ່າເມືອບ້ານກໍບອກອ້າຍແຕ່ມື້ວານນີ້ພຸ້ນ. ຈັກແລ້ວ ລາງເທື່ອມີສະໃພ້ກໍມີເນາະ. ແຕ່ວ່າ ເຊີໄພແນວໃດເມືອເນາະ? ຊິໄປເຊີໄພແນວໃດ? ເຊີໄພແບບບໍ່ບອກໃຜຫັ້ນນະ. ເອີ ບໍ່ ຂ້ອຍ ກະທັນຫັນ ຂ້ອຍອັນນີ້ຖາມກໍຖາມໃຫ້ FC ຟັງ ຂ້ອຍນະຮູ້ແລ້ວ ຂ້ອຍນະວ່ານ້ອງແຕໄປເຊໂນ. ນ້ອງແຕໄປເຊໂນ. ຂ້ອຍຖາມ ແຊັດຖາມແຕ່ເຊົ້ານີ້ພຸ້ນ. ຖ້າພໍ່ແພດ ຖ້າພໍ່ແພດ ຂ້ອຍນະ ຖ້າໄດ້ເຂົ້າມາ ເພາະວ່າມາຮອດຢູ່ຫັ້ນເມື່ອກີ້ນີ້ ອ້າຍກໍແວ່ເຮືອນໃນບ້ານເລີຍ ກໍເລີຍບໍ່ໄດ້ເຂົ້າມາ. ຄວາມຂ້ອຍໂຫດນະ. ກໍໄດ້ເນາະ. ແລ້ວແຕ່ແລ້ວ ບອກວ່າຊິໄປຕັ້ງຢູ່ນອກພຸ້ນກໍໄດ້ເດ້. ເປັນແນວໃດ? ຕັ້ງຢູ່ໃສກໍໄດ້ ຄົນມີໄມ. ເພິ່ນເຮັດໄປທົ່ວທີບ. ເຮັດຫຍັງໄປທົ່ວທີບນະ? ຕັ້ງໄກນະບໍ່? ອີຫຍັງວະ? ປະເພດໃຫ້ ອີຫຍັງຜູ້ຢູ່ຫັ້ນ? ຈັກເວົ້າຊັ້ນບ່າວຈ່ອຍ. ມື້ໃດໄປຝາກທ້ອງ ຄືໄດ້ຍິນແວ່ວໆຢູ່ນີ້? 24. 24. ໄປໃສເບີ? ວັນທີ 24. ໄປໆ ຍັງບໍ່ແລ້ວຢູ່. ໄປໆໆ. ເຫັນແລ້ວ ລາວຢູ່ໃນເຮືອນນະ ໃນບ້ານນະ. ລາວກຳລັງມາ. ຊິໄປຟັງນຳບໍ່ເຮີ້ຍ? ໄປເລີຍ. ໄປແລ້ວ. ບໍ່ ມັນບໍ່ແມ່ນເລື່ອງຂອງເຮົາ ປ່ອຍໃຫ້ເພິ່ນຄຸຍກັນໂລດ ເພາະວ່າເຮົາບໍ່ໄດ້ໄປເລີນເລື່ອງຢູ່ແລ້ວ. ຜູ້ໃຫຍ່ຄຸຍກັນ. ເຮົາເປັນເດັກນ້ອຍ ເຮົາຕ້ອງຢູ່ຟັງຢູ່ງຽບ ໆ. ຂ້ອຍຄິດວ່ານ້ອງ ຖ້າຖາມ ອີຫຍັງອີກແຫຼະ ຄິດວ່າເລື່ອງເຮົາອີກຫຼືບໍ່ນີ້? ບໍ່ແລ້ວ ຄິດວ່ານ້ອງແຕໄປ. ເບົາລີຊິໄປຟັງບໍ່? ໄປຟັງຫັ້ນແຫຼະ. ໄປໆ ເອົາຂາກ້ອງໄປ. ມີແຕ່ວ່າບໍ່ເວົ້າເຖິງກັນເດີ ເຈົ້າບັດ. ໃຜ? ເວົ້າທີມງານໄປ. ບໍ່ ຫຼືວ່າບອກຂ້ອຍ? ເຈົ້າກໍບໍ່ເວົ້າ. ບໍ່ເວົ້າບໍ່? ເລື່ອງຈິງໄດ໋ ເພາະວ່າມັນຊິຜິດຜູ້ໃຫຍ່ເພິ່ນເດ້. ຢ່ານະ ເລື່ອງໃຜເລື່ອງມັນ. ເອື້ອຍນ້ອງເພິ່ນຊິໃຫ້ຕັດຂາດກັນບາດນີ້. ເອົາເລີຍ. ວ່າດອກເອີຍ. ເອົາເລີຍ. ເດືອດຄືກັນໄດ໋ແນວນີ້ນະ. ເຮົາໄດ້ເບິ່ງໄດ້ ເຮົາໄດ້. ນ້ອງແຕໄດ້ບໍ່? ໄດ້ ຕັດຂາດໄດ້ ຄະແນນວ່າ. ເອົາແລ້ວ. ອ້າວເນາະ ແລ້ວແບບຄືວ່າເພິ່ນກໍມີແມ່ຮັກເພິ່ນເນາະ. ເຫດຜົນໃດນະນ້ອງແຕ? ເອົາແລ້ວ. ເຫດຜົນໃດ ເຮັດຈັ່ງໃດຊະ ເພິ່ນບໍ່ໃຫ້ເວົ້ານຳແຫຼະ. ຊິເວົ້ານຳໃຜຊະບາດນີ້? ເວົ້າກັບຜົວ. ຊິອາໄສເພິ່ງພາກໍບໍ່ໄດ້ເນາະ ເວົ້ານຳກັນບໍ່ໄດ້. ແມ່ນແຕ່ວ່າແຫຼະ ແທ້ໆໃດ ຊິໄປຕັດຂາດກັນ. ບໍ່ຖືກນະ ຜູ້ໃຫຍ່ແນວນີ້ນະ. ບໍ່ ຄວາມໝາຍວ່າຕັດຂາດແນວໃດ ຕັດຂາດແບບວ່າເປັນຫຍັງຄືບໍ່ໃຫ້ເວົ້ານຳກັນ. ເອົາແລ້ວ. ເຮົາກໍບໍ່ເວົ້າ. ພີ່ນ້ອງ ຊີ້ນ ຢູ່ກັນດີໆ ຮັກແພງກັນ. ຈັກໂລນີ້ຊີ້ນນະ? ຮັກແພງກັນໄວ້. 2 ໂລ. 3 ໂລ. ຈັກມື້ນີ້ກິນນະ ຊີ້ນ 2 ໂລ? ມື້ດຽວ. ຍອມກິນ. ບໍ່ວ່າດອກ ມື້ດຽວມັນກໍໂພດ. ບໍ່ ຕອນແລງກໍເບິດແລ້ວບໍ່ຈ່ອຍ. ອັນນີ້ເຫັນບອກໃຫ້ເວົ້າຢູ່ມື້ດຽວ. ເມື່ອຍເດ້. ແມ່ນ ຖາມຢູ່ ຈັກຢູ່ຊີ້ນຫຼາຍຫຼາຍບໍ່ຈ່ອຍ. ໂອ້ຍ ຈັກແລ້ວ ເພື່ອກິນຈຸກິນຈິ. ບໍ່ ໃຫ້ເຮົາກິນຈຸ. ຕຳເລັດນີ້ແຫຼະຊິດອກ. ເຮັດແລ້ວກໍຂາຍໃຫ້ພວກຢູທູບນີ້. ອ້າວ ເພິ່ນເອົາລົງແລ້ວບໍ່ ລາບໃນຫຼັງລົດນະ? ໂອ້ຍ ຂ້ອຍຊິໄປເອົາເອງໄດ໋ ຄັນວ່າເວົ້າເລື່ອງຈິງບໍ່ນີ້. ຊິຍັງຢູ່ດອກ. ເອົາຫຍັງເກາະ? ລາບອັນນັ້ນ ລາບທີ່ວ່າຂ້ອຍກິນບໍ່ເບິດ. ໂອ້ຍ ຂ້ອຍກໍກິນໄດ້ຄືກັນ ຂ້ອຍບໍ່ຂີ້ດຽດຂີ້ປາກດອກ. ດຽວໄປນະແມ່ຊັ້ນນະ. ໂອ້ຍ ເຮີ້ຍ ລຸກເລັວໆ ເຮີ້ຍ ໄປໆໆ. ໃຊ່ ເມຍແຮງຍ່າງບໍ່ຫັນພຸ້ນ. ຢູ່ຊິໃດ? ທ້າຍລົດເຮືອນໃນບ້ານເດ້. ຜູ້ ທ້າຍລົດຕູ້ຊິດຜູ້. ນີ້ເອົາລົດບໍ່ຈ່ອຍນະ ໄປໂລດ. ຄິດວ່າຢູ່ນີ້. ບໍ່ ຢູ່ທ້າຍລົດ. ດຽວລາວກໍມາ. ບູດກ່ອນແຫຼະ ຄັນແດດແບບນີ້ເນາະ. ໂອ້ຍ ບູດແລ້ວ. ບໍ່ ມັນຍັງບໍ່ທັນບູດຕອນ. ໃຊ່ວ່າເຈົ້າຊິເອົາເອື້ອຍມາຫຼິ້ນນຳ. ໃຊ່ວ່າຊິເອົາລົດຕົວເອງມາ. ນະ. ບໍ່ແລ້ວ ມາ ມີຄົນຖາມ ເດຍບອດ. ມາວຽກເນາະ ຕ້ອງຂີ່ລົດຄັນດຽວກັນ. ກິນຂະໜົມກາແຟກັນເດີ. ມາ ເຕັ້ນເລັວໆ. ມາ ຊິກໆ. ຮະ? ຊິກ. ຊິກຫຍັງ? ໂອ້ ຈິກ ລາວເວົ້ານະ ສີກນັ້ນ. ຊິກໆ. ຮູ້ສຶກເຈັບຫົວ. ເຮົາເຈັບຫົວຂ້າງດຽວ. ເຈັບຫົວຂ້າງດຽວກັນ. ເຈັບຫົວປວດຫາ. ເຈັບຫົວ ຢາກນອນ. ບ່ອຍ ຮູ້ສຶກວ່າບໍ່ຈ່ອຍປ່ຽນໄປ. ຈິ້ມຊີ້ນບໍ່ເຂົ້າຈັກເທື່ອ. ມັນເນົ່າໄດ໋ລາບເນາະ ຖ້າບໍ່ເອົາອອກຈາກອັນນັ້ນ. ເອົາ ພີ່ນ້ອງ ກໍໄປເອົາລາບອອກຈາກອັນທ້າຍລົດກ່ອນ. ມີແຕ່ວ່າຖ່າຍຄລິບນີ້ຈົບ ຈັ່ງໄປເດີນເລື່ອງ. ເຮົາຊິມາເບິ່ງອັນໜອງປາກ່ອນພີ່ນ້ອງເອີຍ. ອັນເດ ໂຕ ວ່າຊິໄດ້ຊື້ນ້ຳແລ້ວບໍ່ໄດ້ຊື້ບໍ່? ຮະ? ຜິດແຜນລະ. ຫາກໍໄດ້ຊ່ຳນີ້ນ້ຳນະ. ຕົວນັ້ນ. ອໍ ໄປພຸ້ນກັນໜ້ອຍໜຶ່ງ. ບໍ່ຈ່ອຍຊິໄປທາງໃດ? ໄປເຮືອນຜູ້ບ້ານກັນ. ບໍ່ ຈັກໜ້ອຍຂ້ອຍຊິໄປນຳເດີຊະ. ບໍ່ຈ່ອຍນີ້. ຈອຍໄປເຮືອນພໍ່ບ້ານ. ໂອ້ ສະບາຍດີ. ຕັ້ງຮົ່ມກ່ອນກ້ອງຂ້ອຍ ມັນຊິແດດ ມັນຊິຮ້ອນໂພດ. ວ່າຊິໄດ້ໂຍກເອົາ ຊິເມື່ອຍເຕີບແລ້ວເນາະ. ຈຳເປັນແລ້ວນະແມ່. ຈຳເປັນແລ້ວ. ໃຜໂຍກຊ່ອຍແດ່ລະບໍ່ນີ້? ບໍ່ຈ້ອຍ. ບໍ່ຈ້ອຍ. ລາວຢາກມາໜຶ່ງລາວກໍເຊົາ. ບໍ່ຄືກະສາບເລີຍເນາະ. ນັບອັນ ຖ້າຢາກມີລະບຽບຕ້ອງນັບອັນນັ້ນ. ໄອ້ຄືທະຫານນີ້ບໍ່? ນັບນາທີ. ນີ້ ນີ້ ປາດໂທ້ ພີ່ນ້ອງເອີຍ ເປັນວິນລະຂ້ອຍນະ ແຂ້ງແດດຢູ່ຫ້ອງນະ. ເຕັ້ນເນາະ. ເມື່ອຍເຕີບ. ເບິ່ງນ້ຳເກືອໂລດເດ້. ບໍ່ໄດ້ ຄັນໂຍກຫຼາຍຄົນເຕັມປ່ຽນຄິວເຂົ້າຈັກ 2-3 ຊົ່ວໂມງ ເນາະ. ຄົນລະຊົ່ວໂມງນະ. ໂອ້ ບໍ່ໄດ້ ຄົນລະ 3 ນາທີໄປ ປ່ຽນກັນເນີ ຜູ້ຊົ່ວໂມງນີ້ບໍ່ໄດ້ ມັນເມື່ອຍ. ບໍ່ແມ່ນຫຍັງດອກ. ມັນຕົກແຮງກໍຫຼາຍເຕີບຢູ່ດອກ. ເອົານ້ຳຫາງລິນແລ້ວມາ. ບໍ່ໄດ້ ເອົາພະຍາງນີ້ໂຕ່ງໄດ້ຫຼາຍກວ່າຫາງດິນໄດ໋. ແມ່ນບໍ່? ອ່ະ ໂຕ່ງມື້ນັ້ນ ເອົາໄຫຼລົງ ຫາງດິນໃສ່ແທ່ງໃຫຍ່ ຖ້າແທ່ງໃຫຍ່ເຕັມກໍບໍ່ສູບ ຫິວ. ໂອ້ໂຫ ຂ້ອຍຄັດເບິດລະ. ບໍ່ແມ່ນໄດ້ ສູບເບິ່ງໄປແຮງຜືດໄດ໋. ມັນເມື່ອຍ ໜ້າມືດເບິດ ມວຍກໍຢາກບາດ. ໂອ້ ແຮງຂຸ້ນແຮງ. ຂຸ້ນບໍ່? ອ່ະ ປົກກະຕິ ໂອ້ ໄມ້ຮຽບ ໃສ່ຢູ່ແບບວ່າສຸມໃໝ່ໆ ຄືບໍ່ກິນເລີຍ ມັນປືດ ມັນຈະມາລົງ. ເປັນຫຍັງເນາະ? ນີ້ແຫຼະເລີຍ. ຮະ ເຫັນບໍ່ຈ້ອຍມາບໍ່? ເອີ ເອົາອອກ ເອົາອອກ. ແດງຈະຄືຢູ່ ນ້ຳ ປາປືດກັນນະ. ເດ້ ຊິເອົາມາປ່ອຍໄດ້ລະ ໄດ້ຊ່ຳນີ້ກໍໄດ້. ແລ້ວກໍເຮົາຍວກໄປຍວກໄປແຕ່ລະມື້ກໍໄດ້ລະ ເຮົາປ່ອຍ ປ່ອຍພໍໃຫ້ມັນກວ້າງເນາະ. ໂອ້ຍ ເຮົາກໍຮົ່ມເອົາ ມັນແດດ ດຽວກໍບໍ່ຕາຍລະ. ເຮັດໄດ້ຊະ? ເມື່ອຍເນາະ. ເຊົາເມື່ອຍກ່ອນ ເຊົາເມື່ອຍກ່ອນຊັ້ນນະ. ເຮັດໄດ້ ຂ້ອຍເຂົ້າຮົ່ມແລ້ວເດ້ ຂ້ອຍຮ້ອນແຮງ. ປ່ອຍປາລົງ ຖ່າຍຄລິບ. ເອີ ພໍປ່ອຍແລ້ວ ຮ້ອນແດດພີ່ນ້ອງເອີຍ. ບໍ່ຈ່ອຍລະໄປເຮືອນນາຍບ້ານແລ້ວ. ປາດໂທ້ ຮະ ເອົາ ເອົາ ເຊົາເມື່ອຍກ່ອນ ຮ້ອນແຮງ. ອ້າວ ລຸງເນືອງ ສະບາຍດີ. ຮ້ອນແດດ ມານັ່ງເຊົາຮົ່ມນຳເຈົ້າກັນ. ເປັນຈັ່ງໃດມື້ນີ້ ບໍ່ໄດ້ໄປໃສບໍ່ເຈົ້າ? ເອີ ເຮົາກໍມາແຕ່ເຮືອນທ່ານສາວ. ໂອ້ ມາເພິ່ນໄປຕະຫຼາດ. ໃຫ້ເຄິ່ງບັນໄດຊິໄດ້ຕັ້ງເຮືອນຂຶ້ນ ພໍໄດ້ມີວຽກເຮັດເນາະ ເຈົ້າກໍໄດ້. ໄດ້ເຮັດນຳບໍ່ໄດ້ບໍ່ ເປົ່າບໍ່ ມື້ນີ້ກໍໄດ້. ແມ່ນ ເປົ່າ. ໂອ້ ເປົ່າທາງໃນໂຮມເຄື່ອງໄມ້. ຄືນນີ້ກໍ ຮະ? ຕື່ນເຊົ້າແລ້ວກໍໄປເປົ່າຢູ່ພຸ້ນ ແລ້ວກໍໄປຫົ່ມຢູ່ພຸ້ນ ເພາະວ່າຕອນເຊົ້າບໍ່ຢູ່ ເຊົ້າ ອໍ ເພິ່ນໄປຕະຫຼາດນັດ ເພິ່ນກໍເລີຍໃຫ້ດູແລແບບເຮືອນຊານເພິ່ນ ງົວເພິ່ນ ເກືອເປັດເກືອໄກ່. ກິນເຂົ້າກັບຫຍັງຊະບັດນີ້? ເຈົ້າລະກິນເຂົ້າກິນນ້ຳກັບຫຍັງ? ບໍ່ມີແນວກິນບໍ່ມື້ນີ້? ມີຮະ. ບໍ່ຮູ້ນຳເຂົາ. ເຈົ້າບໍ່ທັນໄດ້ກິນບໍ່? ຂ້ອຍໄປກິນຢູ່ເຮືອນເຂົາແຕ່ເຊົ້າ ບໍ່ໄດ້ກິນຢູ່ນີ້. ໂອ້ ບໍ່ຄ່ອຍໄດ້ກິນຢູ່ນີ້ດອກ. ດຽວກໍຕອນແລງກິນຢູ່ພຸ້ນ ດຽວກໍຕອນເຊົ້າ ດຽວກໍຕອນເພນ ຕອນທ່ຽງ ກິນຢູ່ພີ້ແດ່ ຢູ່ພຸ້ນແດ່ ມາພີ້ກິນພີ້ ໄປພຸ້ນກິນພຸ້ນ. ຄັນເພິ່ນບໍ່ຢູ່ພຸ້ນ ເພິ່ນບໍ່ຈົ່ມຫັ້ນນະ. ເອີ ຈົ່ມຫາ ກໍເລີຍທ່ຽວໄປຫາເພິ່ນ ຢູ່ນຳເພິ່ນ ເຊົາວຽກເຊົາງານເພິ່ນຢູ່ພຸ້ນ. ຄັນຢູ່ພີ້ມີວຽກມີງານກໍເຮັດຢູ່ພີ້. ເອົາ ພີ່ນ້ອງ ຄລິບ ແມ່ນໆ ເຊົ້າເຕີບ ຍັງບໍ່ແລ້ວວຽກຊ້ຳເນາະ ພີ່ນ້ອງ. ໂອເຄ ຄລິບນີ້ກໍຊິຈົບສ່ຳນີ້ກ່ອນ ມັນຮ້ອນແດດ ຊິພັກຜ່ອນນຳລຸງເນືອງກ່ອນບາດ. ໃຄແນ່ມີລົມແນ່ ສອງສາມມື້ນີ້ໃຄແນ່ ມັນບາດ.